ສຳບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າເດີ. ມື້ນີ້ຊິເຮັດແກງໄກ່ໃສ່ບັກເຂືອເປາະເນາະ ໃສ່ບັກເຂືອອັນມ່ວງນະ ສີມ່ວງ. ເຮົາຊິມາຜັດນ້ຳມັນກ່ອນເນາະ ເພາະວ່າໄກ່ບ້ານຂອງເຮົາມັນບໍ່ມັນເດ້ ແບບເວລາເຮົາໄປແກງນະ ມັນບໍ່ນົວ. ເວລາໄປຕົ້ມໄປແກງບໍ່ນົວ ເຮົາກໍເລີຍຊິມາຜັດກ່ອນ. ເຮົາຕຳອັນບັກພິກ ຕະໄຄ ແລ້ວກະກະທຽມ ຫອມແດງນະ ກ່ອນເນາະ. ສ່ວນເຂົ້າເບືອເຮົາໃສ່ຕອນແກງເອົາ. ເຮົາຈະມາຜັດໄກ່ກ່ອນ. ມາຜັດກະທຽມ ເຄື່ອງແກງທີ່ເຮົາໄປຕຳ ມາຜັດໃຫ້ຫອມ. ເອົາຜັດຫອມໆ ແລ້ວກໍຄ່ອຍເອົາໄກ່ລົງເນາະ ໃສ່ນ້ຳມັນປີກໜ້ອຍໜຶ່ງ. ໄກ່ນີ້ມັນບໍ່ມັນເລີຍ ໂຕໃຫຍ່ໆ ແຕ່ວ່າບໍ່ມັນ ໄກ່ບ້ານຊື່ໆເດ້. ຜັດກະທຽມເຮົາຫອມແລ້ວນະ ເຮົາກໍຊິເອົາໄກ່ທີ່ຕຽມໄວ້ລົງໄປຜັດດ້ວຍ ຕະໄຄ. ນີ້ໃບມະກູດພ້ອມ ເຮັດໃຫ້ຫອມ. ເຮົາກໍຜັດໄປເລື້ອຍໆ ຈົນໄກ່ເຮົາສຸກ ແລ້ວຄ່ອຍເຕີມນ້ຳເນາະ ແລ້ວກໍຕົ້ມໄວ້ ແລ້ວກໍໄປຕຽມແນວໃສ່ ແນວແກງໃສ່. ເອົາມາຜັດແບບນີ້ ມັນຈະໄດ້ຫອມໆ. ນີ້ເຮົາໃສ່ສົ້ມຂອງເຮົາ ຄືບັກຂາມເນາະ ບັກຂາມມັນ ຂາມອ່ອນ ແຕ່ໜ່ວຍມັນໃຫຍ່. ນີ້ໄກ່ເຮົາເລີ່ມສຸກແລ້ວ ເຮົາຜັດສຸກແລ້ວ ເຮົາກໍຊິເຕີມນ້ຳ ນ້ຳກົ້ນຄົກໃສ່ລົງໄປ. ເຮົາກໍຊິຕົ້ມໄວ້ແບບນີ້ ຈົນກວ່າໄກ່ເຮົາຊິເປື່ອຍເນາະ. ເຂົ້າເຮົາສຸກພໍດີ ດຽວໄປໃສ່ເຂົ້າກ່ອນ ປິດຝາໄວ້ກ່ອນ. ນີ້ເຂົ້າຂອງເຮົາສຸກພໍດີເນາະ ດຽວເຮົາຊິທຳການຊວຍເຂົ້າ. ເຂົ້າເຮົາໜ້ອຍເນາະ ເຮົາບໍ່ໄດ້ຊວຍໃສ່ກະດົງໃສ່ຫຍັງເນາະ. ທີ່ຈິງກະດົງກໍມີ ແຕ່ວ່າມັນ ເອົາແບບນີ້ງ່າຍສຸດ ເຂົ້າເຮົາບໍ່ໄດ້ຫຼາຍ ເຮົາກິນແຫຼະສອງຄົນ. ຖ້າແບບໜຶ້ງຫຼາຍໆ ນີ້ກໍຊິໄປຊວຍໃສ່ກະດົງຢູ່ ຊື້ກະດົງມາກໍບໍ່ໄດ້ໃຊ້. ນີ້ ຮຽບຮ້ອຍ. ນີ້ ໄກ່ເຮົາກໍພົດແລ້ວເນາະ ເຮົາກໍຊິມາປຸງບາດນີ້ ເຮົາຍັງບໍ່ໄດ້ປຸງເລີຍ. ອັນນີ້ເປັນນ້ຳເຂົ້າເບືອເດີ ໄປຕຳແລ້ວກໍລະລາຍນ້ຳ ເຂົ້າເບືອທີ່ເອົາຈາກການນັ້ນ ເພາະວ່າບໍ່ໄດ້ຂົ້ວຕອນ ບໍ່ໄດ້ຕຳໃສ່ພ້ອມໝາກພິກເນາະ. ນີ້ ມາຕາມດ້ວຍລົດດີ ຊິປຸງໃສ່ລົດດີ ລົດດີມັນກໍຢາກເບິດ. ລົດດີລົດໄກ່ ໃສ່ລົງໄປ. ອັນນີ້ຊູລົດກັບນ້ຳຕານເນາະ ໃສ່ລົງໄປ ຜົງຟຸ້ງຟິ້ງ. ຂາດບໍ່ໄດ້ຄືນ້ຳປາແດກເນາະ ໃສ່ລົງໄປ ພໍດີເບິດພໍດີ. ດຽວເອົານ້ຳໄປສັ່ນເອົາໃນກົ້ນກ່ອນ. ເຄື່ອງປຸງເຮົາກໍແລ້ວຮຽບຮ້ອຍເນາະ ລໍເອົາຜັກມາໃສ່ບາດທີນີ້ ຜັກທີ່ເຮົາລ້າງ ພວກບັກແຂ້ງ ບັກເຂືອນະ. ປິດຝາໄວ້ກ່ອນ. ໄກ່ເຮົາສຸກແລ້ວເນາະ. ນ້ຳບົກພໍດີ. ເຮົາກໍເອົາຜັກ ນີ້ ມະເຂືອ ຕົ້ນຫອມ ແລ້ວກໍຜັກອີ່ຕູ່ລົງເລີຍເນາະ. ເປັນມະເຂືອມ່ວງ ແກງໃສ່ມະເຂືອມ່ວງ. ດຽວເອົານ້ຳມາເພີ່ມ ເພາະວ່ານ້ຳມັນແຫ້ງແລ້ວ. ເຮົາລືມມາເບິ່ງເນາະ ນ້ຳແຫ້ງພໍດີ. ດີນຳບໍ່ໄໝ້ໝໍ້. ເພີ່ມນ້ຳໄປຈັກໜ້ອຍເນາະ. ເຮົາກໍລໍແຕ່ມະເຂືອເຮົາເປື່ອຍ ແລ້ວກະມີລູກໂດດນຳເນາະ ເພາະວ່າເຮົາໃສ່ບໍ່ເຜັດ. ນີ້ລູກໂດດ ບັກພິກອ່ອນ ມີໝາກເລັ່ນພ້ອມ ໃສ່ສົ້ມມາພ້ອມ ໝາກເລັ່ນສອງໜ່ວຍ. ນີ້ ເຄີຍບໍ່ ແກງໃສ່ບັກເຂືອມ່ວງ ແຊບແດ. ຂ້ອຍເຄີຍແກງເທື່ອໜຶ່ງເນາະ ແຊບໆ ກໍເລີຍເອົາມາແກງໃຫ້ເບິ່ງ. ນີ້ ເຮົາເອົາໄປຂົ້ວກ່ອນນະ ໄກ່ມັນຊິນົວຂຶ້ນເນາະ ຊິມັນ. ຖ້າເຮົາບໍ່ໄປຂົ້ວນະ ບໍ່ມັນເລີຍ. ໄກ່ບ້ານອັນນີ້ບໍ່ມີຄວາມມັນ ບໍ່ມີຄວາມນົວເລີຍ ຈືດຊືດ ແລ້ວເອົາໄປຕົ້ມກໍບໍ່ແຊບ. ແຕ່ວ່າເຮົາກໍປຸງເອົາເຄັມໆ ຈັ່ງພໍກິນ. ດຽວມາຊິມເບິ່ງເນາະ ເພາະວ່າຕັ້ງແຕ່ເຮົານະ ບໍ່ທັນຊິມເລີຍ. ພໍດີແລ້ວ ບໍ່ປຸງເພີ່ມແລ້ວ ພໍດີນົວໆ. ລໍມະເຂືອສຸກ ດຽວມາເບິ່ງອີກຮອບໜຶ່ງເນາະ ແລ້ວກໍແລ້ວ. ສຸກແລ້ວເນາະ ມະເຂືອເຮົາ ຊິພໍແລ້ວ. ໂອ້ຍ ໜ່ວຍນີ້ລືມເອົາອອກກ່ອນ. ນີ້ແກງໄກ່ເຮົາສຸກແລ້ວ ບັກເຂືອເຮົາເປື່ອຍແລ້ວ. ເປື່ອຍຫຼາຍມັນກໍບໍ່ແຊບເນາະ ແບບຍັງກອບໆ ຈັ່ງຊີ້ແຫຼະ. ໜ້າກິນຂະໜາດ. ມາເດີ ມາກິນເຂົ້ານຳກັນແຊບໆ. ຄລິບນີ້ກໍລາພາຈາກໄປພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.